ສະບາຍດີພໍ່ແມ່ພີ່ນ້ອງ, ນີ້ບ່າວວີເອງກໍເກັບພາບບັນຍາກາດການທຳບຸນເນາະ ຢູ່ທີ່ປະເທດໄທເນາະ. ກໍມີເຮັດບຸນບ້ານບຸນເຮືອນຄືກັນນະພີ່ນ້ອງ, ທຳບຸນຕັກບາດຄືກັນປະຈຳປີເນາະ ແບບບ້ານເຮົາເລີຍ. ການຕັກບາດກໍ ສ່ວນບ່າວວີເອງກໍເຮັດເປັນຊຸດເປັນຊຸດມາເລີຍເນາະ, ພະຊິມີເກົ້າອົງ ບ່າວວີກໍເຮັດເກົ້າຊຸດມາ. ເພາະວ່າຕາມບ້ານເຮົາກໍຊິໃຊ້ອາຫານສົດ ຫຼືວ່າກັບເຂົ້າກັບນ້ຳ ຂອງຢູ່ຂອງກິນໄປຕັກບາດເນາະ. ກໍຊິຍ່າງ ຫຼືວ່າເຮົາກໍໄປທຳບຸນແບບບ້ານນອກເຮົານະ. ອັນນີ້ຢູ່ໃນເມືອງເພິ່ນກໍເຮັດແບບງ່າຍໆ ແບບສະບາຍນະ. ແບບວ່າເຮັດເປັນຊຸດມາເລີຍ ເວລາພະຍ່າງ ຫຼືວ່າພະເດີນ ເຮົາກໍສາມາດຈັບເປັນຊຸດເປັນຊຸດໃສ່ໄດ້ເນາະ. ພາບບັນຍາກາດການທຳບຸນ ຖ້າໄປລົງເມືອງເລັວ ເນຍ ຕອນນີ້ມັນເປີດສະເພາະຊ່ວງໄກໆ ແຕ່ຖ້າມັນເປີດທີ່ລົງເມືອງ ກໍເຮືອໂອນເຂົ້າມາ ແຕ່ນີ້ຄືເຂົ້າທາງເໜືອ. ມື້ນີ້ກໍເປັນມື້ດີເນາະ, ສ່ວນບ່າວວີເອງກໍໄດ້ມາເຮັດບຸນຕັກບາດ ທຳບຸນທຳທານຢູ່ພີ້ແຫຼະພີ່ນ້ອງ. ເພາະວ່າມາເຮັດການເຮັດງານຢູ່ປະເທດໄທ ມາເຮັດຢູ່ປະເທດໄທເນາະ, ແຕ່ວ່າເຮົາກໍໃສ່ຊຸດປະຈຳຊາດເຮົາໄດ້ນະ ແພວຽງບ່າຍເນາະ ຜ້າສະໄບວຽງບ່າຍພີ່ນ້ອງ. ເບິ່ງບັນຍາກາດ ຖ່າຍວິດີໂອ. ຄືການເຮັດບຸນເນາະພີ່ນ້ອງເນາະ. ອີກຈັກໜ່ອຍພະເພິ່ນກໍຊິຍ່າງເດີນ ແລ້ວເຮົາກໍຈັບເປັນຊຸດເປັນຊຸດໃສ່ເລີຍນະພີ່ນ້ອງ. ບັງເອີນມາພໍ້ບ່າວແນວມາທຳບຸນນຳພີ່ນ້ອງ. ສາວລາວເນາະ ສາວລາວ ສາວໄທ. ສະບາຍດີພີ່ນ້ອງ ສະບາຍດີຊ່ອງບ່າວວີເນາະ. ນີ້ກະແວະມາທຳບຸນເນາະພີ່ນ້ອງ ທຳບຸນບ້ານຢູ່ທາງຝັ່ງໄທ. ມາເບິ່ງປະເພນີຂອງເພິ່ນນະທຸກຄົນນະ ວ່າມີຄວາມແຕກຕ່າງກັນປະມານໃດນະ. ກະຖືວ່າບໍ່ແຕກຕ່າງກັນປານໃດເນາະທຸກຄົນນະ ແຕ່ວ່າການແຕ່ງຕົວຂອງເພິ່ນກະຄ້າຍໆເຄືອງກັນນະທຸກຄົນນະ. ກະແລ້ວແຕ່ບາງຄົນເນາະ ແມ່ນ ບາງຄົນກະແຕ່ງຕົວໃສ່ກາງເກງກະມີ ແຕ່ບາງຄົນກະແຕ່ງຕົວໃສ່ຜ້າຖົງ ເປັນທາງຝັ່ງໄທກະຫຼາຍເນາະທຸກຄົນເນາະ. ແມ່ນ ຊຸດປະຈຳຊາດ ແມ່ນ ຊຸດປະຈຳຊາດຂອງແຕ່ລະຊາດເນາະ ໄດ້ມາເຈີກັນມື້ນີ້ນະ. ສ່ວນຊາວລາວເຮົາກະເຕັມສູດຄືກັນເນາະ. ແມ່ນ ແຕ່ວ່າເຕັມສູດນະ ເບິ່ງເປັນກຳມະການນະ. ແມ່ນ ແຕ່ລະຄົນ ມີແຕ່ຜູ້ງາມພີ່ນ້ອງ ໃສ່ຊຸດປະຈຳຊາດຂອງຕົວເອງມາເນາະ. ແຕ່ລະຄົນນີ້ແບບມີຄວາມສຸກກັນນະ ໃນງານ. ອັນນີ້ເຮັດບຸນບ້ານບຸນເຮືອນເພິ່ນເດ້ເນາະ ເຮັດແບບດຽວກັບບ້ານເຮົາເລີຍ. ແມ່ນ ຄ້າຍໆກັນເລີຍ ຄ້າຍໆກັນ ແຕ່ວ່າອາດຈະມີການແຕກຕ່າງກັນ ແມ່ນ ໜ້ອຍໜຶ່ງ ໜ້ອຍໜຶ່ງ. ກະຄືວ່າແຫຼະ ປະເພນີມັນກະຄ້າຍເຄືອງກັນເນາະ. ແມ່ນ ຄ້າຍເຄືອງກັນ ຕາມລະດູການ ຕາມປະເພນີຂອງປັດຈຸບັນນີ້ເນາະ. ກະເລີຍວ່າມັນກະອາດຊິແຕກຕ່າງກັນໄປນິດໜຶ່ງເນາະ. ສ່ວນບ່າວວີເອງກະຍັງບໍ່ແຕກຕ່າງກັນເນາະ ໃສ່ຊຸດປະຈຳຊາດ ແມ່ນ ຂອງມາຄືກັນ. ແພວຽງບ່າຍນີ້ຖືວ່າເປັນ ປະຈຳຊາດຂອງເຮົາ ປະຈຳ ທີ່ວ່າ ສປປ ລາວ ເວລາເຮົາໄປລົງວັດ ຫຼືວ່າໄປທຳບຸນຕ່າງໆ ເຮົາກະຈະໃສ່ຜ້າວຽງບ່າຍຈັ່ງຊີ້ນະ. ແມ່ນ ກະຖືວ່າເປັນເອກະລັກຂອງໜຸ່ມລາວ ຂອງຝັ່ງລາວເນາະ. ແມ່ນ ທີ່ວ່າເວລາໄປທຳບຸນຕ່າງໆນະ ທຸກຄົນຕ້ອງມີຜ້າແພນະ ໄປເດີ. ແມ່ນ ຜ້າແພກະເປັນຜ້າໄໝ. ຖ້າເຫັນຈັ່ງຊີ້ເບິ່ງອອກເລີຍວ່າເປັນຊາດໃດ ຄືຊາດ ສປປ ລາວເລີຍແມ່ນບໍ່? ສ່ວນໃຫຍ່ມັນກະມີແຕ່ເຮົາແຫຼະ. ແມ່ນ ທີ່ກວ່າຈະເປັນຊຽງແອວ ຫຼື ພຽງບ່າຍເນາະ ກະຈະເປັນຝັ່ງເຮົາ ທີ່ວ່າເຮັດແບບນີ້ນະທຸກຄົນນະ. ແມ່ນ ກະສັງເກດໄດ້ງ່າຍໆ ເບິ່ງອອກໄດ້ງ່າຍໆ ເນາະ. ແມ່ນ ຈັ່ງໃດກະ ນີ້ແຫຼະພີ່ນ້ອງ ບ່າວແນວປາໄລລາວກະ ຢ່າລືມຕິດຕາມບ່າວແນວເດີ ຊ່ອງບ່າວວີເດີ ຢ່າລືມໄປຕິດຕາມບ່າວແນວ FC ບ່າວວີເນາະ ກະຊ່ອງທາງບ່າວແນວປາໄລຢູ່ທີ່ຊ່ອງຢູທູບເດີພີ່ນ້ອງເດີ. ຢູທູບ. ແມ່ນ. ມ່ນ ຢູທູບ ຄັບ ຊື່ບ່າວແນວປາໄລເລີຍ ແມ່ນ ແມ່ນບໍ່? ບ່າວແນວປາໄລ ລໍລິງເດີພີ່ນ້ອງ ບໍ່ແມ່ນລໍເຮືອ ປາໄລ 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 ປາໄລນະພີ່ນ້ອງ ລໍລິງເດີ ເພຈບໍ່ມີບໍ່ເພຈ? ເພຈກະບ່າວແນວບ້ານນາ ບ່າວແນວບ້ານນາ ເນາະ ບ່າວແນວບ້ານນາເນາະທຸກຄົນ ທາງເພຈເພິ່ນກະ ຖ້າຜູ້ໃດສົນໃຈ FC ບ່າວວິ ຢາກຈະໄປເປັນ FC ບ່າວແນວກໍສາມາດ ໂອເຄເນາະ ເຂົ້າໄປຕິດຕາມ ຕິດຕາມບ່າວແນວໄດ້ເນາະ ສຳລັບຄລິບນີ້ບ່າວວິເອງກໍຂໍລາໄປກ່ອນເນາະ ຄືເກັບພາບບັນຍາກາດການທຳບຸນຢູ່ປະເທດໄທເນາະ ມາຝາກເຮັດບຸນບ້ານບຸນເຮືອນຄືກັນພີ່ນ້ອງ ແຕ່ແຕກຕ່າງກັນແຄ່ນິດດຽວເອງ ນິດດຽວ ນິດດຽວ ຫຼືວ່າອາດຈະເປັນຍຸກສະໄໝມັນປ່ຽນໄປກໍໄດ້ເນາະພີ່ນ້ອງເນາະ ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ ສະບາຍດີ.